ບາຍດີທຸກຄົນເນາະ ເຊິ່ງຕອນນີ້ແມ່ນພວກເຮົາເອງກຳລັງຊິເດີນທາງໄປທີ່ອ່າງນ້ຳມັງເນາະ ເພື່ອທີ່ຈະຕຽມໂຕໄປສະແຕນບາຍ ແລ້ວກໍໄປເຄົາດາວຂອງມື້ວັນທີ 31 ເນາະ ຢູ່ທີ່ເທິງພູຜາໄດເນາະ. ມື້ນີ້ກໍຊິເປັນທຣິບຂີ່ລົດຈັກຂອງພວກເຮົາສັ້ນໆເນາະ ກໍບໍ່ໄດ້ວ່າຫຼາຍຄົນດອກ. ຕາກ້ອງເປັນຈັ່ງໃດມື້ນີ້ ຂີ່ລົດຈັກມ່ວນບໍ່? ຮ້ອນ. ຮະ? ເລີ່ມຮ້ອນແລ້ວ. ມັນຮ້ອນນະ. ດຽວຊິແຖວນັ້ນແຮ່ງຊິມີຂີ້ຝຸ່ນອີກ. ໂອເຄ. ດຽວເຮົາຊິໄປປະຈົນໄພຂີ້ຝຸ່ນ. ເຊິ່ງຕອນນີ້ແມ່ນກະຖ້າໝູ່ຖ້າຄູ່ມາອີກສັກພັກໜຶ່ງກ່ອນເນາະ. ມື້ນີ້ພວກເຮົາກໍຊິໄປຕັ້ງແຄມຢູ່ທີ່ບ້ານວັງເຮືອເນາະ ແລ້ວຢູ່ພຸ້ນມັນກໍຊິເປັນຄ້າຍໆຄືວິວຂອງພູກອງເຂົ້ານະ ຫຼືວ່າອ່າງນ້ຳມັງ ປະມານນັ້ນ. ກໍດຽວຖ້າເບິ່ງເນາະວ່າ ສຳລັບມື້ນີ້ແມ່ນເຮົາຊິໄດ້ວິວງາມຫຼືບໍ່ເນາະ ແລ້ວກໍວ່າຊິມີກິດຈະກຳອີ່ຫຍັງໃຫ້ມ່ວນນຳກັນເນາະ. ໄປ ເດີນທາງຕໍ່ ໄປ. ດຽວພາເບິ່ງທີມງານກ່ອນ. ອັນນີ້ແມ່ນແນະນຳໂຕນ້ອງນ້ອຍເນາະ. ທຣິບນີ້ແມ່ນເຮົາຈະນຳທາງດ້ວຍທີມງານຂອງຈັນໜຶ່ງ ຂ້ອຍວ່າຈັນໜຶ່ງເນາະ. ອັນນັ້ນແມ່ນເສື້ອດຳ ພຸ້ນແມ່ນນ້ອງໂຊນີ້ ນ້ອງໂຊນີ້ນຳກັນ. ມື້ນີ້ກໍຊິເຄື່ອງຫຼາຍໜ້ອຍໜຶ່ງເນາະ ຊິມີພວກນ້ຳບໍ່ ຫຼັກໆແມ່ນນ້ຳຈະໜັກກວ່າໝູ່ເລີຍ. ພວກກະປອກກະເປົາທຳມະດາ ນ້ຳມັນຈະໜັກກວ່າໝູ່. ເຊິ່ງເຮົາກໍວາງແຜນວ່າຊິແບ່ງກັນປະມານຈັ່ງໃດ ຜູ້ໜຶ່ງສອງຕຸກສາມຕຸກເນາະ. ແຕ່ວ່າທຸກຄົນເວລາຊິໄປກິນຢູ່ເທິງ ເຮົາກໍຕ້ອງເບິ່ງແບບຕ້ອງບໍລິຫານນ້ຳດີໆນະ ວ່າມື້ນີ້ຕ້ອງໃຊ້ປະມານຈັກຕຸກຊີ້ນະ ແລ້ວຂຶ້ນໄປຈະໃຊ້ຈັກຕຸກ ປະມານນັ້ນ. ຕອນນີ້ແມ່ນພວກເຮົາມາຮອດເປັນທີ່ຮຽບຮ້ອຍແລ້ວ ກໍຄືຈຸດແຄມຂອງເຮົາເນາະ ແລ້ວກໍມີພອຍວິວທາງກາງເປັນກາງດອນເນາະ. ຕອນນີ້ກໍເປັນເວລາຢູ່ 4 ໂມງກັບ 15 ນາທີເນາະ. ທີມງານທຸກຄົນກໍພາກັນ ກໍເລີ່ມແບບວ່າຊິພາກັນກາງເຕັນຮຽບຮ້ອຍເນາະ ເພາະວ່າຊິແຄມຢູ່ນີ້. ມາໆ ເຮົາມາຕັ້ງປັກເຕັນກັນ. ໂອເຄ ພໍດີງາມ. ໜຶ່ງ ສອງ ຊ່າງພາບມືໂປ ຖືກແຕນຕອດມາແລ້ວໂປເລີຍ. ເກັບພາບຫຼິ້ນນະ ບັນຍາກາດປະມານນີ້ ແຕ່ລະຄົນກໍໄດ້ພາບເນາະ. ມື້ກີ້ນີ້ເຮົາກໍບິນໂດຣນຢູ່ ກໍງາມເຕີບຢູ່ ແຕ່ວ່າໂດຣນເຮົານີ້ແມ່ນໃຊ້ດຸຫຼາຍບໍ່ໄດ້ ເພາະວ່າເຮົາຕ້ອງບໍລິຫານແບັດເຕີຣີຂ້ອນຂ້າງທີ່ຈະຊີຣຽສໜ້ອຍໜຶ່ງ ເພາະວ່າມັນມີແບັດແຕ່ສອງກ້ອນ ເຮົາເກັບໄວ້ໄປຖ່າຍຢູ່ຜາໄດປະມານນັ້ນ. ປິດໜ້າອີກໜ້ອຍໜຶ່ງ. ໂອ້ ງາມຢູ່ ດຽວມາເບິ່ງ ງາມເດ້ ເອົາເລື່ອງຢູ່ເດ້ ແບັກກຣາວດີແມ່ນບໍ່? ໂອ້ ຄັກໆໆໆ. ໂອເຄ ສຳລັບຮູບທີມຕົວນີ້ຖືວ່າຜ່ານຮຽບຮ້ອຍແລ້ວ ເຮົາມີຮູບເກັບໄວ້ແລ້ວຊັອດຕົວນີ້. ອັນນີ້ເຂົາເອີ້ນພູກອງເຂົ້າບໍ່? ອໍ ບໍ່ແມ່ນ ພູກອງເຂົ້າຢູ່ຟາກພຸ້ນ. ໂຊນນີ້ເປັນໂຊນຂອງອ່າງນ້ຳມັງ 3 ພຸ້ນ ໂຊນຕົວນີ້ ອ່າງນ້ຳມັງ. ແມ່ນລະ ອ່າງນ້ຳມັງ 3 ຢູ່ໃນພູ ຢູ່ເທິງພູ ແຕ່ວ່າມີອ່າງນ້ຳ. ຂຶ້ນມາເທິງນີ້ກໍສູງໄດ໋ເນາະ. ສູງເຕີບ ສູງເຕີບ ສູງເຕີບໄດ໋. ໄລຍະຕອນຂຶ້ນມານີ້ມັນຄ່ອນຂ້າງທີ່ຈະແບບວ່າຝຸ່ນຫັ້ນມັນຫຼາຍຊື່ ບໍ່ຫຍັງດອກ ທາງເປັນປະມານນັ້ນ ແຕ່ວ່າມັນກໍບໍ່ໄດ້ຍາກເອົາແທ້ວ່າ ແມ່ນໆ ເຊັ່ນລົດຈັກມານີ້ສະບາຍ ແຕ່ລົດໃຫຍ່ມານີ້ລຳບາກ ລຳບາກໜ້ອຍໜຶ່ງ. ລົດໃຫຍ່ມາລຳບາກໜ້ອຍໜຶ່ງ. ພາກນັ້ນກຳລັງອາບນ້ຳຖ່າຍຮູບກັນຢູ່ ໄປເບິ່ງໄປເສີດ ປຶບ ອາບນ້ຳຖ່າຍຮູບກັນຢູ່. ອ່ະ ດຽວຈັກໜ້ອຍກໍຊິພາກັນໄປຕຽມແຄມຢູ່ເຕັນ ເພື່ອວ່າແບບຈັດກອງຟືນກອງໄຟກິນເຂົ້າເນາະ. ໄປ ນຳມາ. ທັງເບິດຢູ່ນີ້ມີທັງເບິດແມ່ນ 11 ຊີວິດເນາະ ທັງໝົດ. ອັນນີ້ແມ່ນພາເຂົ້າຂອງເຮົານີ້ ພາເຂົ້າຂອງເຮົາ ພາເຂົ້າເດີ ນີ້ເດີ ມີເບຍໄຮເນເກັນ. ມາແລ້ວເພງ ກອງໄຟ ຟືນເຮົາຊິປະມານນີ້ ອັນນີ້ເອົາໄວ້ເບິດຄືນນີ້ ຊຳຊາຊຳເບຍໜ້ອຍໜຶ່ງ ຈະໄດ້ຈັນ. ໄປ ຕຽມຕົວອອກເດີນທາງ. ຈ້ະ ຈ້ະ. ອ້າວ ມ້ຽນ. ຕອນນີ້ພວກເຮົາກະກຳລັງມ້ຽນເຕັນເນາະ ເພາະວ່າທີ່ຈະອອກເດີນທາງຕໍ່ເຊົ້ານີ້ໄປຮອດແລງໜຶ່ງ ເພາະວ່າຊິໄປຕີນຜາໄດກະຄ່ອນຂ້າງຈະໃຊ້ເວລາເນາະ. ຕອນນີ້ເປັນເວລາຢູ່ 7 ໂມງ ເຮົານັດຊາວບ້ານໄວ້ຊິໄປຂຶ້ນລົດເດ້ ປະມານ 7 ໂມງ ເຮົານັດເພິ່ນເນາະ ກະເລີຍວ່າອອກແຕ່ເຊົ້າໜ້ອຍໜຶ່ງເນາະ ຢ້ານວ່າມັນຄ່ຳເພື່ອຊິຮອດຊີ້ນະ. ເພາະວ່າໃຊ້ເວລາເດີນທາງກະໜ້າຈະປະມານ 6 ຊົ່ວໂມງລາວພຸ້ນແຫຼະ ໄກເຕີບຢູ່ ຂີ່ຕັອກໆໄປ. ເອົາ ມາໃສ່ອັນນີ້ ມ້ຽນ ມ້ຽນ ໄວໆ ມ້ຽນ. ຢ່າເລັ່ງເດີ ຢ່າເລັ່ງເດີ. ມ້ຽນ ມ້ຽນ. ມັນແນ່ ເອົາລະ ຕອນນີ້ແມ່ນກະມາຮອດໝ່ອງຈຸດນັດພົບ ເພາະວ່າເຮົານັດຊາວບ້ານໄວ້ຢູ່ທີ່ບ່ອນປ້ຳນ້ຳມັນເນາະ ຫຼືວ່າບ້ານເພິ່ນຢູ່ນີ້ນະ. ຈັກໜ້ອຍເພິ່ນກະກຳລັງຊິມາ ແລ້ວກະເອົາລົດຕັອກໆມາຮັບ. ທີມງານກະຊິມີເບິດປະມານ 11 ຄົນ ຂີ່ຕັອກໆໄປນຳກັນ ກະຄ່ອນຂ້າງທີ່ຈະຫຼາຍ ແຕ່ວ່າມີສາມຄົນແມ່ນຈະຂີ່ລົດຈັກໄປຕ່າງຫາກຊີ້ນະ. ແຕກແລ້ວໜຶ່ງ ໃສ່ໄວ້. ແຕກບໍ່? ບໍ່. ເກືອບຫຼຸດ ຫຼຸດ. ເອີ ໃສ່ ປິ່ນມາເບິ່ງດູ. ຫຼຸດເນາະເດ້. ໂອ້ ຍັງລອດຢູ່ ມີຜົນຄືເກົ່າ. ເອົາອີກເບິ່ງ ຢ່າເລີຍ ເອົາ. ຊິໄປຂຶ້ນພູນີ້ຊິແຕ່ງໜ້າເນາະ. ເອົາ ເພື່ອເຈີຜູ້ບ່າວເນາະ. ມີເຈົ້າກອງກ້ອຍທີ່ໄປນອນນຳນີ້. ຕາຍແທ້ໆ ຈະບໍ່ໄດ້ລົງມາແຕ່ພູອັນນີ້. ເອົາກອງກ້ອຍໄປນອນນຳຊະມື້ແລງ. ກອງກ້ອຍ. ຕ້ອງໃຊ້ລະບົບໃໝ່. ໂອ້ ນີ້ການຜະຈົນໄພຂອງເຮົາ ເພື່ອໄປແຄມປິງວັນທີ 31 ທັນວາ ເຄົາດາວຢູ່ພູຜາໄດ. ແຕ່ວ່າເຫດການບໍ່ຄາດຄິດກໍເກີດຂຶ້ນ. ເບິ່ງ ລົດຕົກ ລົດຕົກຄອງ. ກຳລັງຫາວິທີທາງໃນການໃຊ້ເຕັກນິກກ່ຽວກັບລະບົບອັນກົນຈັກເອົາມາຊ່ວຍເພິ່ນວ່າ. ໄປເບິ່ງກັນນຳກັນ. ໄຫວບໍ່ເສີດ? ໄຫວ ໄຫວ. ໂອເຄ ໄປ ໄປ. ຖ່າຍໄປເລື້ອຍ ນາງແບບ ເຊີໄພຣສ໌ ຢຽບລະເບີດ ແຕ່ມັນເປັນອັນແຮງ ຢຽບລະເບີດແລ້ວໜຶ່ງ. ມັນເປັນອັນແຮງ ໂອ້ໂຫ ໃຊ່ເລີຍ ຢຽບລະເບີດແລ້ວໜຶ່ງ. ໂອເຄ ຕອນນີ້ແມ່ນພວກເຮົາຫາກັນມາຮອດເນາະ ກໍຄືຈຸດໝ່ອງທີ່ວ່າເຮົາເອົາລົດປະໄວ້ຫັ້ນແຫຼະ. ແຕ່ວ່າຕອນນີ້ແມ່ນເຮົາກໍຊິໄປແຄມຢູ່ປາຍເທິງພຸ້ນ ພຸ້ນນະ ເຫັນບໍ່? ປາຍເທິງພຸ້ນ. ທຳອິດແມ່ນໜຶ່ງບອກວ່າເຮົາຊິໄປໝ່ອງນີ້ ແລ້ວກໍຍ່າງອ້ອມວ່າຊັ້ນເດ້. ສ່ວນໂຕແລ້ວ ຊາຍຄິດວ່າມັນຈະໄກໜ້ອຍໜຶ່ງ ກໍເລີຍຍ່າງລັດເລີຍໄດ້ບໍ່? ມັນອາດຈະຊັນເນາະ ແຕ່ວ່າຈະປະຢັດເວລາໜ້ອຍໜຶ່ງ ແຕ່ວ່າເຮົາຕ້ອງເພີ່ມຄວາມເມື່ອຍໄປອີກນິດໜຶ່ງເນາະ. ປະກອບໃສ່ກັບ ພໍດີຊາວບ້ານຜູ້ທີ່ເປັນໂຊເຟີລົດເຮົານີ້ ລາວກໍຮູ້ຈັກເສັ້ນທາງຕົວນີ້ຫັ້ນນະ ລາວກໍແນະນຳໃຫ້ມາທາງຕົວນີ້. ເຮົາກໍເລີຍຄິດວ່າ ໂອເຄ ໄດ້ຄືກັນຊີ້ນະ ໄປຕົວນີ້ກໍໄປ ປະມານນີ້. ໄລຍະການເດີນທາງຕົວນີ້ຄິດວ່າໜ້າຈະໃຊ້ເວລາຢູ່ລາວໆປະມານ 2 ຊົ່ວໂມງຫາ 3 ຊົ່ວໂມງປະມານນັ້ນ. ເພາະທີມງານເຮົາມັນກະຄ່ອນຂ້າງທີ່ຈະຫຼາຍຄົນເນາະ ມັນກະອາດຈະໄດ້ມີການຖ້າກັນແດ່ ຊະລໍກັນແດ່ຫຍັງປະມານນັ້ນ. ຂຶ້ນມານີ້ອາກາດກະເຢັນດີ. ເມື່ອຍ. ປົກກະຕິກໍຈະຍ່າງຂຶ້ນມານີ້ 3 ຊົ່ວໂມງ ແຕ່ວ່າພໍ່ຕູ້ລາວພາຍ່າງຂຶ້ນມາ ລາວວ່າ 30 ນາທີກໍພໍ ທາງຊັນພິລຶກ. ອັນນີ້ຜ່ານໄປ 30 ນາທີແມ່ນບໍ່ ກໍຈະຮອດລະ. ເຮົາຍັງຫາຢູ່ເຄິ່ງທາງນີ້. ໂອ້ ຕາຍ ໄປເບິ່ງໄງ ຮອດລະຢູ່ເທິງນະ. ບໍ່ແຈ້ ໄຫວບໍ່? ມຶງຫັ້ນນະບໍ່ໄຫວ. ກູບໍ່ໄຫວ. ນີ້ຄືແນວສັນພູທີ່ວ່າເຮົາຍ່າງຂຶ້ນໄປເນາະ ຄ່ອນຂ້າງທີ່ຈະວ່າຊັນເຕີບ ປະມານ 30 ອົງສາ ຫຼືວ່າ 40 ອົງສາໄດ້ ໂຄດທີ່ວ່າສັ່ນເຕີບເລີຍ. ແຕ່ວ່າມັນກໍໃກ້ ເພື່ອຄວາມໃກ້ເນາະ ປະຢັດເວລາ. ສ່ວນຕົວຄິດວ່າໜ້າຈະໃຊ້ເວລາຢູ່ປະມານຊົ່ວໂມງໜຶ່ງ ໜ້າຈະຮອດ. ຈັ່ງໃດເຈ້ ຂຶ້ນມາຮອດເທິງ? ເຢັນ ອາກາດເລີ່ມເຢັນແລ້ວ. ດຽວນີ້ເຮົາຂຶ້ນມາຮອດຢູ່ຈຸດແລ້ວ. ໂອເຄ ຍັງບໍ່ຮອດໄດ໋ລະ ຈຸດໜ້ອຍໜຶ່ງ. ອັນນີ້ກໍຖືວ່າກ້າວຈຸດທີ່ເປັນນະລົກທີ່ສຸດມາຮຽບຮ້ອຍເນາະ ເພາະວ່າໝ່ອງລົງມາຮອດໝ່ອງນີ້ແມ່ນຈຸດທີ່ຊັນທີ່ສຸດ. ສ່ວນໂຕແມ່ນເຮົາໃຊ້ເວລາຢູ່ 50 ນາທີຂຶ້ນມາຮອດນີ້ ແຕ່ທີມງານມັນໄປແລ້ວ ເຮົາບອກວ່າໄປກ່ອນໂລດເຮົາວ່າ. ແຕ່ມາຮອດນີ້ຈະເປັນທົ່ງພຽງ ເຫັນບໍ່ ມັນກໍຍ່າງສະບາຍແດ່ ມັນບໍ່ໄດ້ຊັນຫຼາຍ. ເບິ່ງເລີຍ ເຫັນບໍ່ ຕໍ່ໄປນີ້ແມ່ນຍ່າງຈະສະບາຍແລ້ວຕໍ່ໄປນີ້ ເພາະວ່າມັນຈະຄ່ອຍໆຍ່າງໄປເລື້ອຍໆ. ທີມງານເຮົາກໍບາງຄົນເຂົາເຈົ້າກໍໄປແຄມຖ້າແລ້ວເດ້. ນ້ອຍເປັນຈັ່ງໃດ ເມື່ອຍບໍ່? ໂອ້ ທຳມະດາ ບໍ່ເມື່ອຍ. ມາເດີ ມາດິນນຳກັນ. ຍ່າງຖ້າ ຍ່າງຖ້າ. ໂອເຄ ຍ່າງຖ້າ. ໂອເຄ. ໂອ້ ເຮລໂລກ້ອງແດ່. ເຮລໂລ ເມື່ອຍສຸດໆ. ແລະແລ້ວຕອນນີ້ເຮົາກໍມາຮອດເປັນທີ່ຮຽບຮ້ອຍເນາະ ຄືຈຸດແຄມຂອງເຮົາເທິງພູຜາໄດ. ນີ້ເລີຍ ທີມງານເຮົາກຳລັງຕຽມພ້ອມ. ໂຢ ເຈ້ ວ່າໄງສາຍຍໍ? ອັນນີ້ກໍເປັນຈຸດບ່ອນທີ່ວ່າເຮົາແຄມເນາະ ໝ່ອງນີ້ກໍໄດ້ ຊິມາຕັ້ງໝ່ອງນີ້. ມື້ອື່ນເຊົ້າ ຫຼືວ່າຈັກໜ້ອຍມີເວລາກໍອາດຈະຍ່າງຫຼິ້ນໄປຫຼິ້ນເທິງ ຖ່າຍຮູບຫຼິ້ນຢູ່ເທິງພຸ້ນ. ອັນນີ້ຈະເປັນວິວເຮົາໝ່ອງນີ້ ເຫັນບໍ່? ເປັນວິວຂອງເຮົາ. ຊ່ວງນີ້ທ້ອງຟ້າຈະບໍ່ຄ່ອຍເຄລຍປານໃດ ເພາະວ່າມັນມີຝຸ່ນຫຍັງຄ່ອນຂ້າງຫຼາຍ. ຊ່ວງນີ້ຈະເປັນແສງໄລ່ເລລົງມາພໍດີ. ໂອ້ ງາມເວີຍ ຖ່າຍຮູບໄດ້ເລື່ອງເລີຍ. ທີ່ຈິງວິວຕົວລຸ່ມຫັ້ນກໍຈະເປັນອ່າງເນາະ ຄືພວກອ່າງນ້ຳ ໜ້າຈະເປັນອ່າງນ້ຳງື່ມຢູ່ລຸ່ມຫັ້ນນະ. ເພາະວ່າເປັນດອນຢູ່ລຸ່ມ ຢູ່ລຸ່ມພຸ້ນ. ເສຍດາຍເບິ່ງບໍ່ເຫັນຊື່ໆ. ນີ້ຄືບັນຍາກາດທີ່ວ່າທຸກຄົນແຄມຮຽບຮ້ອຍແລ້ວ ກໍພາກັນແບບວ່າຖ່າຍຮູບປະມານນັ້ນ. ຜູ້ໃດກໍຖ່າຍຮູບຖ່າຍຮອຍເນາະ ມີແຕ່ຮູບງາມອວດກັນຢູ່ທາງຫຼັງ ເຕັມເບິດເລີຍ. ໂອ້ ກ້ອງອັນອາຈານເພິ່ນ ເອົາສອງໜ່ວຍ. ວິວງາມ ເຫັນບໍ່? ໜຶ່ງ ສອງ ພຸ້ນນະ. ໂອ້ ຕາກ້ອງກໍບັກຫຼາຍວ່າ ຕາກ້ອງສອງຄົນ ຈ້າງມາພິເສດພຸ້ນນະ. ປາໂທ້ ຈ້າງມາໂດຍຄ່າໂຕ. ນາຍແບບສຸດຫຼໍ່ນະ ອັນນະ. ໂອເຄ ພ້ອມກັບວິວງາມໆ ເຫັນບໍ່? ໜຶ່ງ ສອງ ງາມ. ທີ່ຈິງວິວຂອງອ່າງນ້ຳງື່ມກໍງາມຢູ່ ຕ່າງແຕ່ວ່າວິວອ່າງນ້ຳງື່ມມັນຈະຂາວຫຼາຍນະ ກໍເລີຍວ່າຖ່າຍວິວຕົວນີ້ມັນກໍງາມໄປອີກແບບໜຶ່ງ. ດຽວຈັກໜ້ອຍກໍຊິເອົາໂດຣນບິນເກັບພາບງາມໆ ງາມໆເນາະ ຕອນທີ່ວ່າທຸກຄົນຊິຂຶ້ນໄປຖ່າຍຮູບຢູ່ເທິງປະມານນັ້ນ ເພາະວ່າເຮົາຊິຂຶ້ນໄປຖ່າຍຮູບຢູ່ເທິງອີກບັດໜຶ່ງ. ເອົາລະເນາະ ຕອນນີ້ເຮົາເອງກໍມາຮອດຈຸດພອຍວິວແລ້ວ ຂອງມຸມຜາໄດນັ້ນເອງເນາະ. ຢູ່ນີ້ຈະອ້ອມເຮົານີ້ຈະເປັນວິວພູ ແລ້ວກໍວິວທຳມະຊາດເນາະ. ຕົວນີ້ຈະເປັນວິວພູພູຊ້າງ ເຫັນບໍ່? ງາມຄືກັນຕອນນັ້ນເນາະ. ສ່ວນໂຕແຈສຸດພຸ້ນ ເຫັນບໍ່? ແຈສຸດພຸ້ນ ຊູມໄປເລີຍເສີດ ຊູມໄປ ອັນນັ້ນຜາດ່າງ. ແຕ່ວ່າມື້ນີ້ພວກເຮົາພ້ອມດ້ວຍທີມງານ 11 ຊີວິດ ມາພິຊິດຜາໄດນຳກັນ ເພື່ອທີ່ຈະເຄົາດາວເນາະ. ເອົ້າ ມີຫວາ? ສົງໄສເພິ່ນເຈີຄົນຢູ່ຫັ້ນ ນຳມາເບິ່ງກັນ. ມີຫວາ? ຕຳຫຼວດບໍ່? ຕິງໆ. ສຸດທ້າຍເນາະ ກ່ອນທີ່ຈະລົງໄປເກັບມຸມສູງກ່ອນ ແລ້ວກະທຸກຄົນເຮົາກະຊິໄດ້ພາບນຳກັນ ໄປໃຊ້ໂພສຢູ່ໃນປີໃໝ່. Happy New Year 2023 ຕາມນັ້ນແຫຼະ. ເອົາເດີ ເອົາຫຼືຍັງ? ເອົາຫຼືຍັງ? ລິກ ລິກ ເກັບໄປແລ້ວ ປ່ອຍເລີຍ. ໂອເຄ ສາມ ສອງ ປຶບ. ເອົາ ຫ່າງກັນເນາະ ໄປ ໜຶ່ງ ສອງ ໂອ້. ເຊັນເຊີຫວາ? ຫຍອກອີກ ມັນຫຍອກຊື່ໆ ລົມມັນແຮງໂພດ. ເຮັດກະງາມຢູ່ເດ້ລະ. ແມ່ນ ໂອ້ ມັນໄດ້ແສງແບັກກຣາວ ພໍດີນີ້ເຂົ້າມາເນາະ. ແມ່ນໆໆ ມັນເປັນໄລເລພໍດີ. ໜາວ ຕອນນີ້ປະມານ 14-15 ອົງສາຕອນນີ້ ຢູ່ເທິງແບບວ່າທ່າລົມຂະໜາດເນາະ. ຫາກະຖ່າຍຮູບມາແລ້ວ ແລ້ວກໍ ໂອ້ຍ ໂຄດໜາວເລີຍ. ມື້ແລງກໍລຸ້ນຢູ່ວ່າມັນຊິໜາວສ່ຳໃດເນາະ ຄິດວ່າອາດຈະແບບໜາວເຂົ້າກະດູກຫັ້ນແຫຼະ ນອນນີ້ອາດຈະນອນຍາກເລີຍ. ຄັນຜູ້ໃດຊິມານີ້ແມ່ນແນະນຳວ່າຕ້ອງມີແບບ ຂີ້ລ້າຍຕ້ອງມີແບບວ່າຖົງນອນຊີ້ນະ ດີແທ້ແລ້ວຕ້ອງມີຜ້າຮອງ ອັນເຂົາເອີ້ນວ່າເສື່ອນອນນະ ແຮ່ງດີເລີຍ. ໂອ້ ຟາກນັ້ນໝອກລົງມາແລ້ວ ເຫັນບໍ່ ຟາກນັ້ນ ພຸ້ນ ເທິງປາຍຈອມພູ ເມື່ອກີ້ຂຶ້ນມາ ຫາກໍລົງມາເມື່ອກີ້ ໝອກລົງມາລະ ໂຄດໄວເລີຍ. ອັນນີ້ແມ່ນທີມງານເຮົາກະກຳລັງຊິກິນເຂົ້າເນາະ ແຕ່ວ່າຍ່າງຂຶ້ນມາລະພາກັນລືມເຂົ້າໜຽວ. ອຸປະກອນເຮົາຊິປະມານນີ້ ສິ່ງສຳຄັນກໍຊິມີນ້ຳ ເວົ້າງ່າຍເລີຍ ເພາະວ່າເຮົາເອົາໄວ້ຫຸງໄວ້ຕົ້ມເນາະ ແລ້ວກໍມີເຂົ້າ ແຕ່ວ່າພວກເຂົ້າເຈົ້າເຮົາລືມເອົາມາ ເອົາມາແລ້ວ ແຕ່ວ່າແບບວ່າບໍ່ໄດ້ຖືຂຶ້ນມານຳ ເຫຼືອແຕ່ເຂົ້າໜຽວແຂງໆ ອາດຈະໄດ້ໃຊ້ວິທີແກ້ໂດຍການປີ້ງເອົາເນາະ. ແລ້ວກໍອີກຢ່າງໜຶ່ງກໍຄືຖົງຂີ້ເຫຍື້ອເຮົາຕ້ອງມີນະ ເພາະວ່າເວລາທີ່ເຮົາລົງໄປ ເຮົາກໍຕ້ອງໄດ້ເອົາຖົງຂີ້ເຫຍື້ອຂອງເຮົາລົງໄປນຳ ເຮົາຈະບໍ່ຖິ້ມຂີ້ເຫຍື້ອຫຍັງປະໄວ້ເທິງປະມານນັ້ນ ເຮົາຕ້ອງຮັກສາຄວາມສະອາດຊ່ອຍກັນເນາະ. ຕອນນີ້ຕາເວັນທາງຫຼັງກະກຳລັງລົງແລ້ວ ແດງໆ ອຳລາມ ເຫັນບໍ່? ບໍ່ແນ່ໃຈເຫັນຫຼືບໍ່ ເພາະວ່າກ້ອງມັນອາດຈະໂອເວີໜ້ອຍໜຶ່ງເນາະ. ງາມຄືກັນເນາະ ຕອນຕາເວັນກຳລັງຊິລົງມານີ້ກໍໄດ້ ໜາວ. ນີ້ຄືບັນຍາກາດຂອງທຸກໆຄົນເນາະ ເຂົາເຈົ້າກະກຳລັງພາກັນເກັບແສງຕາເວັນໜ່ວຍສຸດທ້າຍຂອງປີນີ້ນັ້ນເອງເນາະ ກໍຄືຄືນເຄົ້າດາວ ວັນທີ 31 ຂອງປີ 2022 ນັ້ນເອງເນາະ. ເຫັນບໍ່? ປາດໂທ້ ບາຍບາຍ ວິດແລ້ວ ວິດແລ້ວ ມື້ອື່ນເຮົາຖ້າຮັບຕາເວັນໜ່ວຍໃໝ່ມື້ອື່ນ. ສະບາຍດີຕອນເຊົ້າທຸກຄົນ. ມື້ນີ້ກໍເປັນເຊົ້າທີ 1 ຂອງປີ 2023 ເນາະ ກໍຄືວ່າຫຼັງຈາກປີໃໝ່ມາແລ້ວ ແລະກະຕ້ອນຮັບກັບແສງເຊົ້າໆ ເຊົ້າໆ ເນາະ ພ້ອມກັບອາກາດໜາວໆ ຢູ່ເທິງພູຜາໄດ. ບັນຍາກາດຕອນນີ້ແມ່ນໂຄດງາມ ຂອງໂຄດງາມເລີຍ. ທະເລໝອກຢູ່ທາງໜ້າ ທາງຫຼັງ ທາງເທິງ ແບບມີຄົບທຸກຮູບແບບເລີຍເນາະ. ເມື່ອກີ້ນີ້ບິນໂດຣນເບິ່ງແລ້ວແບບ ເປັນອີ່ຫຍັງທີ່ວ່າອະລັງການຫຼາຍເນາະ ຖືວ່າສຸດຍອດເລີຍ. ແຕ່ວ່າອາກາດໂຄດໜາວເລີຍ. ພວກເຮົາແມ່ນຟືນເບິດເນາະ ອອກເຕັນໄປກະຍາກໜ້ອຍໜຶ່ງ. ຊາຍກະໄດ້ຢູ່ແຕ່ຢູ່ໃນເຕັນນີ້ໄປກ່ອນເນາະ ສັກພັກໜຶ່ງແລ້ວຈຶ່ງຊິອອກໄປຖ່າຍຮູບ ແລ້ວກະຈຶ່ງພາກັນຕຽມເຄື່ອງ ພາກັນເກັບໄປເນາະ. ໜາວແຮງຕອນນີ້. ໂອ້ ໂຕໃຫຍ່ແຮງ. ແລະນີ້ກໍຄືບັນຍາກາດວິວຂອງທາງໜ້າຜາໄດເນາະ. ໂອ້ໂຫ ສຸດຍອດເລີຍ. ເອົາເບິ່ງໄປເລີຍຈ້າ. ໂອ້ໂຫ. ເປັນອີ່ຫຍັງທີ່ໂຄດອະລັງການເລີຍ ເພາະວ່າຢູ່ລຸ່ມນີ້ມັນເຕັມເປັນທະເລໝອກໄປເລີຍເນາະ. ແລ້ວກະມື້ເຊົ້ານີ້ທີ່ວ່າເຮົາບິນໂດຣນ ເຮົາໄດ້ເປັນວິວຂອງຜາດ່າງ ວິວຂອງຜາດ່າງກັບວິວຂອງພູຊ້າງ ເປັນອີ່ຫຍັງທີ່ວ່າສຸດຍອດຄືກັນນະຕອນນັ້ນເນາະ ງາມ. ເຮົາມາສູດແສງເຊົ້ານຳກັນ ແສບຕາຫ່າ. Happy New Year ເດີທຸກຄົນ ແຕ່ວ່າແສບຕາໂຕນີ້ ປ່ຽນມຸມບໍ່? ອີກໜຶ່ງໄຮໄລເນາະ ແມ່ນກ່ອນທີ່ຈະກັບ ເຮົາຈະຂຶ້ນໄປເກັບພາບຢູ່ເທິງອີກວັນໜຶ່ງ ເພື່ອທີ່ຈະໄປຖ່າຍພາບທົ່ວມຸມ 360 ອົງສາ. ສູລີ້ນແຂງ. ລີ້ນກູແຂງແລ້ວ ກູເວົ້າບໍ່ໄດ້. ໜາວເດ້. ມັນໜາວແຮງ ເພາະວ່າລົມມັນຕີມາຕະຫຼອດເລີຍຫັ້ນນະ. ອາກາດຢູ່ເທິງນີ້ປະມານ 10 ອົງສາ 11 ອົງສາ. ເມື່ອຄືນນີ້ 6 ອົງສາ ແບບວ່າເປັນອີ່ຫຍັງທີ່ໂຄດແບບນອນສະບັ້ນເລີຍນະ. ໄດ້ເວລາຍ່າງຂຶ້ນໄປເທິງຕໍ່ໄປ. ນຳມານະ. ອັນນີ້ເປັນກຸ່ມນັກທ່ອງທ່ຽວເນາະ ກຸ່ມຄົນໄທບໍ່? ອັນນີ້ກຸ່ມຄົນໄທເພິ່ນມາທ່ຽວເດີ. ສະບາຍດີປີໃໝ່ Happy New Year. ໂອ້ ສຽງຈະບໍ່ມີເນາະ ຍ່າງມາເມື່ອຍຫຼາຍບໍ່? ສະຫວັດດີຄັບ ສະຫວັດດີຄັບ ສູ້ໆນະຄັບ. ແລະແລ້ວທຸກຂອງການເດີນທາງກໍຕ້ອງມີການຈາກລາເນາະ. ມື້ນີ້ພວກເຮົາທັງໝົດ 11 ຄົນກະຈະຕ້ອງໄດ້ເວລາທີ່ຈະເດີນທາງກັບໄປທີ່ຮຽບຮ້ອຍເນາະ ເພາະພວກເຮົາກະໃຊ້ເວລາຄ່ອນຂ້າງທີ່ຈະຫຼາຍ ແລະກະສົມມາພາຄວນແລ້ວ. ຜູ້ໃດເບິ່ງວິດີໂອມາຮອດຕອນນີ້ກະ Happy New Year ເດີທຸກຄົນ. ໂຊກດີປີໃໝ່. ຜູ້ໃດມີໂອກາດໄປໃສກະແບ່ງປັນທຣິບ ແລະກະແບ່ງປັນຮູບສົ່ງໃຫ້ກັນເບິ່ງແດ່ຫຼາຍໆກໍໄດ້ເນາະ. Happy New Year. ມື້ນີ້ພວກເຮົາຕ້ອງຂໍຕົວລາໄປກ່ອນ. ບາຍບາຍ. ເອົາ ໜຶ່ງ ສອງ ສາມ. ໂອ້ ໝົດແລ້ວ ໂອ້ ກັບແລ້ວ ຍັງໄດ້ ໂອ້ ຍັງຜ່ານເລີຍລອດ ກັບມາແລ້ວ. ໄປ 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 ໄປ.